ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຄົ້ນຄວ້າຟື້ນຟູກອງສ້ອມແປງທາງຄືນໃໝ່ໃນທົ່ວປະເທດ, ພ້ອມທັງຈັດສັນແບ່ງງົບປະມານກອງທຶນທາງໃຫ້ທຸກແຂວງ 1.5 ຕື້ກີບໃນປີໜ້າ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 13 ພະຈິກ 2025 ຜ່ານມາວ່າ, ກ່ຽວກັບບັນຫາທີ່ພົ້ນເດັ່ນ ທີ່ຕິດພັນກັບການຈັດຕັ້ງປະຕິບັດວຽກງານຂອງຂະແໜງໂຍທາທິການ ແລະ ຂົນສົ່ງ, ທ່າມກາງສະພາບເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ ມີການເປ່ເພໜັກໜ່ວງ, ລັດຖະບານກໍໄດ້ຄົ້ນຄວ້າ ແລະ ຊີ້ນຳໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຈັດຕັ້ງປະຕິບັດມີຄວາມຄືບໜ້າຄື, ໄດ້ມອບໃຫ້ບັນດາແຂວງ, ນະຄອນຫຼວງ ເປັນເຈົ້າການຂັດຈ້ອນເສັ້ນທາງຫຼວງແຫ່ງຊາດ ສາຍຫຼັກຈຳນວນໜຶ່ງທີ່ມີການເປ່ເພໜັກ, ມີການຂົນສົ່ງສິນຄ້າ ແລະ ໂດຍສານຫຼາຍ ເພື່ອສ້ອມແປງ ແລະ ປັບປຸງຍົກລະດັບໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ພ້ອມທັງຄົ້ນຄວ້າຄັດເລືອກບໍລິສັດທີ່ມີທ່າແຮງ, ມີມາດຕະຖານເງື່ອນໄຂຄົບຖ້ວນ, ໃຫ້ສອດຄ່ອງຕາມລະບຽບການ, ສາມາດປະຕິບັດໄດ້ຢ່າງວ່ອງໄວ ແລະ ເຊັນບົດບັນທຶກຄວາມເຂົ້າໃຈ MOU ເພື່ອດຳເນີນການສຳຫຼວດ, ສຶກສາຄວາມເປັນໄປໄດ້ ແລະ ອອກແບບຕາມຂໍ້ກຳນົດຂອບເຂດໜ້າວຽກ TOR ເພື່ອໃຫ້ທັນຈັດຕັ້ງປະຕິບັດໃນປີ 2026 ແລະ ຜ່ານມາກໍໄດ້ມີແຂວງຈຳນວນໜຶ່ງໄດ້ສຳເລັດການເຊັນ MOU ເປັນຕົ້ນ ແຂວງວຽງຈັນ, ຄຳມ່ວນ, ບໍລິຄຳໄຊ, ສະຫວັນນະເຂດ, ອຸດົມໄຊ, ຊຽງຂວາງ, ຫົວພັນ, ຫຼວງນ້ຳທາ ຢູ່ບາງຕອນທາງຂອງບັນດາເສັ້ນທາງ 13 ເໜືອ, 13 ໃຕ້, ທາງເລກທີ 22 ພູເກົ້າຫຼັກ ກາສີຫາເມືອງນ່ານ, R3, 1D, 1C, 7, 6, 8, ທາງເລກ 21 ປາກຊັນຫາທ່າສີ ຫາທາງ 1D ຊາຍແດນແຂວງໄຊສົມບູນ. ສະເພາະເສັ້ນທາງເລກ 9 ໄດ້ຕົກລົງສ້າງເປັນຕົວແບບໃນການປະຕິບັດໃນຮູບແບບ OPBRC ແລະ PRTC ສຳເລັດການເຊັນສັນຍາການກໍ່ສ້າງໃນວັນທີ 20 ຕຸລາ 2025 ແລະ ປັດຈຸບັນລັດວິສາຫະກິດກໍ່ສ້າງທາງເລກ 8 ໄດ້ໃຫ້ທີມງານວິຊາການລົງພາກສະໜາມ ແລະ ເລີ່ມຕົ້ນຈັດຕັ້ງປະຕິບັດຟື້ນຟູ ແລະ ສ້ອມແປງເສັ້ນທາງຕາມແຜນທີ່ກຳນົດໄວ້. ສ່ວນການເກັບເງິນຄາດວ່າຈະເລີ່ມຕົ້ນໃນວັນທີ 1 ມັງກອນ 2026. ປັດຈຸບັນກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຫັນດີກຳນົດຈຸດເກັບເງິນ, ແບບແຕ້ມຈຸດເກັບເງິນ, ຄົ້ນຄວ້າອັດຕາການເກັບຄ່າຜ່ານທາງປະເພດລົດບັນທຸກສິນຄ້າໂດຍສານທີ່ມີນ້ຳໜັກ 12 ໂຕນຂຶ້ນໄປ, ໂດຍຈະນຳໃຊ້ລະບົບເກັບເງິນທີ່ທັນສະໄໝ, ຊິງຊັ່ງນ້ຳໜັກທັນສະໄໝ. ທ່ານ ເຫຼັກໄຫຼ ສີວິໄລ ຍັງກ່າວຕື່ມວ່າ, ພວກເຮົາໄດ້ຄົ້ນຄວ້າຟື້ນຟູກອງສ້ອມແປງທາງຄືນໃໝ່ໃນຂອບເຂດທົ່ວປະເທດ, ເຊິ່ງສຳເລັດການອອກຂໍ້ຕົກລົງວ່າດ້ວຍການແຕ່ງຕັ້ງ ແລະ ການເຄື່ອນໄຫວຂອງໜ່ວຍງານສ້ອມແປງເສັ້ນທາງຫຼວງ, ເຊິ່ງຈະເປັນນິຕິກຳພື້ນຖານ ແລະ ເປັນບ່ອນອີງໃຫ້ແກ່ການສ້າງໜ່ວຍງານສ້ອມແປງຢູ່ນະຄອນຫຼວງວຽງຈັນ ແລະ ບັນດາແຂວງໃນຂອບເຂດທົ່ວປະເທດ. ເຊິ່ງງົບປະມານກອງທຶນທາງໃນປີ 2026 ແມ່ນໄດ້ແບ່ງໃຫ້ແຂວງລະ 1.5 ຕື້ກີບ. ສຳລັບມາດຕະການໃນການຄວບຄຸມນ້ຳໜັກນັ້ນ, ໃຫ້ຈັດເກັບຄ່າຜ່ານທາງສຳລັບລົດບັນທຸກສິນຄ້າ, ໂດຍສະເພາະລົດຂົນແຮ່ ເພື່ອມາສ້ອມແປງ, ຟື້ນຟູ ແລະ ບູລະນະຮັກສາທາງຫຼວງ, ໂດຍມອບໃຫ້ທ້ອງຖິ່ນເປັນຜູ້ຈັດຕັ້ງປະຕິບັດ ແລະ ຈະໄດ້ຄົ້ນຄວ້າເກັບໃນລະຫວ່າງ 1.5 ໂດລາຕໍ່ໂຕນແຮ່ທາດຕໍ່ຖ້ຽວ, ໄລຍະທາງ 10 ກິໂລແມັດຂຶ້ນໄປ. ກໍລະນີໄລຍະການຂົນສົ່ງຜ່ານເສັ້ນທາງບໍ່ຮອດ 10 ກິໂລແມັດ, ແມ່ນໃຫ້ເກັບຫຼຸດອັດຕາທີ່ສອງຝ່າຍເອກະພາບກັນ. ສຳລັບງົບປະມານທີ່ເກັບໄດ້ແມ່ນມອບເຂົ້າກອງທຶນທາງ ເພື່ອມາສ້ອມແປງຟື້ນຟູທາງຫຼວງ. ນອກນັ້ນຈະຕິດຕັ້ງຊິງຊັ່ງທັນສະໄໝຢູ່ຈຸດເກັບເງິນ. ກະຊວງໂຍທາທິການ ແລະ ຂົນສົ່ງ ໄດ້ສຳເລັດການແຈ້ງງົບປະມານກອງທຶນທາງປະຈຳປີ 2026 ຄັ້ງທີ 1 ໃຫ້ນະຄອນຫຼວງວຽງຈັນ ແລະ ບັນດາແຂວງໃນຂອບເຂດທົ່ວປະເທດ ຕາມເພດານງົບປະມານກອງທຶນທາງທີ່ໄດ້ຮັບການອະນຸມັດ 1,000 ຕື້ກີບ.